ກອງປະຊຸມຄົບຄະນະບໍລິຫານງານພັກຄັ້ງທີ 2 ສະໄໝທີ 6 ປະຈຳໄຕມາດ 1 ປີ 2025 ຂອງໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ ໄດ້ຈັດຂຶ້ນໃນອາທິດທີ່ຜ່ານມາ ໂດຍການເປັນປະທານຂອງສະຫາຍພັນເອກ ສຳລີ ຈັນທະວົງ ເລຂາຄະນະພັກ ຫົວໜ້າການເມືອງ, ມີສະຫາຍພົນຈັດຕະວາ ວົງມະນີຈັນ ສາມະວົງ ຮອງເລຂາຄະນະພັກ ຫົວໜ້າການທະຫານໂຮງຮຽນ ພ້ອມດ້ວຍຄະນະເຂົ້າຮ່ວມ. ສະຫາຍພັນເອກ ບຸນມີ ໄຕໄຊຍະວົງ ຄະນະປະຈຳພັກ ຮອງຫົວໜ້າການເມືອງໂຮງຮຽນ ໄດ້ສະຫຼຸບຕີລາຄາຄືນ ໂດຍສັງລວມໝາກຜົນແຫ່ງການນຳພາຂອງຄະນະປະຈຳພັກ, ຄະນະພັກໂຮງຮຽນປະຈຳໄຕມາດ 1 ປີ 2025. ສະຫາຍໄດ້ຍົກໃຫ້ເຫັນສະພາບການທີ່ສົ່ງຜົນກະທົບຕໍ່ການຈັດຕັ້ງປະຕິບັດ ແລະ ການນຳພາປັບປຸງກໍ່ສ້າງກົມກອງ, ແຕ່ຍ້ອນພາຍໃຕ້ການນຳພາຂອງຄະນະພັກກະຊວງປ້ອງກັນປະເທດ ກໍຄືການຊີ້ນຳນຳພາຂອງຄະນະປະຈຳພັກ, ຄະນະບໍລິຫານງານພັກໂຮງຮຽນ ຈຶ່ງເຮັດໃຫ້ການຈັດຕັ້ງປະຕິບັດວຽກງານເປັນຮູບປະທຳຕົວຈິງ ແລະ ມີຜົນສຳເລັດຫຼາຍດ້ານ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານທີ່ຄະນະພັກຂັ້ນເທິງວາງອອກ. ໃນນີ້ໄດ້ຫັນລົງກໍ່ສ້າງຮາກຖານກົມກອງ ແລະ ບ້ານປະຊາຊົນ ບົນພື້ນຖານປະຕິບັດຕາມສີ່ເນື້ອໃນ ສີ່ຄາດໝາຍ, ຕິດພັນກັບວຽກງານສາມສ້າງ, ຈັດຕັ້ງລະບອບປະຈຳການສາມຂັ້ນຢ່າງເຂັ້ມງວດ, ເຊິ່ງເຮັດໃຫ້ສະພາບໃນຂອບເຂດຮັບຜິດຊອບມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ພ້ອມນີ້ໄດ້ຖືວຽກງານສຶກສາອົບຮົມການເມືອງນຳພາແນວຄິດເປັນສຳຄັນ, ສອດຫ້ອຍເຂົ້າໃນທຸກຂົງເຂດວຽກງານຂອງກົມກອງ, ຕິດພັນກັບການສ້າງຂະບວນການຕ່າງໆ ຢ່າງມີບັນຍາກາດຟົດຟື້ນ ແລະ ເອົາໃຈໃສ່ປັບປຸງລະບຽບແບບແຜນ ຕາມຂໍ້ກຳນົດເຈັດລະບອບ 18 ວຽກຂອງກອງທັບ ກໍຄືຂອງໂຮງຮຽນວາງອອກ ແລະ ປະຕິບັດໂຄງການຫຼັກສູດການຮຽນການສອນ, ອົບຮົມຫັດແອບຖືກຕ້ອງ, ທັນຕາມກຳນົດເວລາ ແລະ ວຽກງານປິ່ນອ້ອມອື່ນໆຂອງກົມກອງກໍມີຜົນສຳເລັດເປັນຢ່າງສູງ. ກອງປະຊຸມຍັງໄດ້ພ້ອມກັນປະກອບຄຳເຫັນຢ່າງມີເນື້ອໃນເລິກເຊິ່ງ ເພື່ອໃຫ້ບັນລຸຕາມຄາດໝາຍທີ່ວາງໄວ້. ພ້ອມນີ້ສະຫາຍພັນເອກ ສຳລີ ຈັນທະວົງ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ ແລະ ຮຽກຮ້ອງໃຫ້ຄະນະພັກໂຮງຮຽນເອົາໃຈໃສ່ເພີ່ມທະວີສຶກສາອົບຮົມການເມືອງແນວຄິດໃຫ້ພະນັກງານສະມາຊິກພັກນັກຮົບ, ເຊື່ອມຊຶມກຳແໜ້ນແນວທາງຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ, ໜ້າທີ່ການເມືອງຂອງກົມກອງໃຫ້ເລິກເຊິ່ງ, ເຮັດເປັນປົກກະຕິ ແລະ ຕໍ່ເນື່ອງ, ເຊີດຊູບົດບາດການນຳພາຂອງພັກ, ຍົກສູງຄວາມເປັນແບບຢ່າງນຳໜ້າຂອງພະນັກງານສະມາຊິກພັກໃນທຸກຂະບວນການ, ເປັນເຈົ້າການແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ, ຍົກສູງສະຕິກຽມພ້ອມສູ້ຮົບ, ຈັດຕັ້ງກຳລັງເຄື່ອນໄຫວກຳແໜ້ນສະພາບການໃຫ້ຖືກຕ້ອງຊັດເຈນທັນເວລາ, ເອົາໃຈໃສ່ຊີ້ນຳນຳພາຈັດຕັ້ງປະຕິບັດຂໍ້ກຳນົດກົດລະບຽບຂອງກອງທັບ, ກົດໝາຍຂອງລັດໃຫ້ເຂັ້ມງວດ, ມີແບບແຜນວິທີເຮັດວຽກທີ່ຖືກຕ້ອງ, ບົນພື້ນຖານຫຼັກການລວມສູນປະຊາທິປະໄຕ, ສືບຕໍ່ນຳເອົາມະຕິກອງປະຊຸມລົງເຜີຍແຜ່ຢູ່ບັນດາກົມກອງ, ພ້ອມກັນນຳເອົາແຜນການໃນຕໍ່ໜ້າໄປຈັດຕັ້ງປະຕິບັດໃຫ້ເປັນຮູບປະທຳຕົວຈິງ.